ບໍ່ຄືກັນເດ້ທຸກຄົນ ທີ່ວ່ານາຍພານໄດ້ຈັບໄຂ່ມັນຫັ້ນເນາະ ຄິດວ່າມັນຊິບໍ່ບໍ່ເນາະ ສາມຫັ້ນເດ້ທຸກຄົນ ສາມໂຕ. ໂອ້ ຮັງເພິ່ນນີ້ ສົງໄສແມ່ນີ້ຍັງໄປຫາເຫຍື່ອມາປ້ອນເນາະ. ໄດ້ເຮົາມາປ່າຊ້າງດົງເສືອເນາະ ບໍ່ພໍ້ແນວໜຶ່ງກໍແນວໜຶ່ງແລ້ວແນວ. ໂອ້ ຊິໄດ້ປົບໄປແຫຼະ ປົບຊ້າງກ່ອນທຸກຄົນ. ເບິ່ງຮອຍເນາະທຸກຄົນ. ໂອ້ ເບິ່ງເດີ ນາຍພານຊິຄືບ ໜຶ່ງຄືບ ສອງຄືບ ສາມຄືບທຸກຄົນ. ໂອ້ ຮອຍຫຍັງກະດັກກະດໍວະ. ໂອ້ ຕົກເລິງຢູ່. ໂອ້ ບໍ່ມີກະຈິດກະໃຈຊິເຍືອງແລ້ວແນວນີ້ ບໍ່ມີກະຈິດກະໃຈຊິໄຕ້ຕາແຫຼະທຸກຄົນເດີ. ໂອ້ ຄັນວ່າບໍ່ເຫັນຮອຍເຫັນຫຍັງກໍ ເຮົາກໍທຸ່ນທ່ຽງໄປເນາະ ຈິດໃຈເຮົາກໍເດ້. ໂອ້ ເບິ່ງຊິມາແລ້ວ ມາເອົາແນວໄປໄວ້ ມາເອົາໃນໄປຫວ່ານ ມາເອົາແນວຂີ້ຄ້ານ ມາໄວ້ຖ້າຕື່ນສາຍ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ກໍມາພົບມາພໍ້ຊ່ອງຄຳກອນພານປ່າເຊັ່ນເກົ່າເຊັ່ນເຄີຍທຸກຄົນ. ເຮົາລໍຟ້າລໍຝົນ ຢາກດຳໄຮ່ດຳນາກໍບໍ່ມີນ້ຳມີໃນເນາະທຸກຄົນເນາະ. ໂອກາດໄດ້ຍ່າງອີກຖ້ຽວເນາະທຸກຄົນ ຫຼືວ່າອີກຮອບພຸ້ນແຫຼະ ເຮົາຊິໄປຫາຫ້າງແຮ້ວຫ້າງຂວາງເຮົາຄືເກົ່າເນາະທຸກຄົນ. ເພາະວ່າເຮົາບໍ່ໄດ້ໄປກະປະມານ 5 ວັນແລ້ວທຸກຄົນເດີ. ມີແຕ່ວ່າພຸ້ນແຫຼະ ເຮົາຊິໄປຖຽງນານ້ອຍເຮົາຄືເກົ່າ ໄປຫາເລາະ ພານ້ອງໝາເຮົາໄປເລາະເບິ່ງແລ່ນ ເພາະວ່າມັນແດດເນາະ. ນາຍພານກໍເລີຍຄິດຢາກໄປ ຄິດຮອດແຮ້ວທຸກຄົນ ແຕ່ວ່າເຮົາບໍ່ໄດ້ຫ້າງໄວ້ດອກ. ກ່ອນເຮົາລົງມາເຮົາລັ່ນໄວ້ເນາະ ແຕ່ກ່ອນໜ້ານັ້ນມັນຂາດກະແມ່ນ ຫຼືວ່າເຮົາຫ້າງໄວ້ແລ້ວກະມັນມີໂອກາດຂາດເນາະທຸກຄົນ. ມື້ນີ້ເຮົາກໍຊິຕຽມພຸ້ນແຫຼະ ຍ່າງ ພ້າວຍ່າງໄປຫາຫ້າງແຮ້ວຫ້າງຂວາງຄືເກົ່າຂອງນາຍພານພຸ້ນແຫຼະທຸກຄົນ. ມີຫຍັງກໍຕິດຕາມຖຽງນານ້ອຍເນາະທຸກຄົນເນາະ ວ່ານາຍພານຊິຮອດຖຽງນານ້ອຍຈັກໂມງເນາະ. ຕາມເບິ່ງນາຍພານວ່ານາຍພານໄປຮອບນີ້ຊິໝານຫຍັງແດ່ເນາະທຸກຄົນ. ນາຍພານກະຊິບໍ່ໄດ້ລາຍງານ FC ເປັນໄລຍະໄລຍະເນາະ ມີແຕ່ວ່າຊິດ່ຽວເຫຼັກ ຖ້າເຮົາບໍ່ໂຊກບໍ່ໝານນຳທາງເນາະທຸກຄົນ. ນາຍພານຊິດ່ຽວເຫຼັກພຸ້ນແຫຼະ ຖຽງນານ້ອຍ ຮອດຖຽງນານ້ອຍລາຍງານອີກທີທຸກຄົນ. ນາຍພານຂຶ້ນຮອບນີ້ກະນ້ອງໝາສີ່ໂຕເນາະທຸກຄົນ. ໄປ ໄປລູກໄປ. ນີ້ ສາມແລ້ວ ສີ່ນີ້ເດ້ ນ້ອງນ້ອຍນີ້ແລ່ນນຳກົ້ນນີ້ ເພິ່ນຢາກໄປຝຶກນີ້ເພິ່ນວ່າ ແຕ່ວ່າຊິໄດ້ເຂົ້າເພິ່ນໄປແຫຼະທຸກຄົນ. ເພິ່ນເມື່ອຍຢູ່ໃສກໍຊິພັກຜ່ອນຢູ່ຫັ້ນເນາະ. ນ້ອງນ້ອຍເພິ່ນແລ່ນນຳກົ້ນ ໃຫ້ແມ່ເພິ່ນເອີ້ນໄວ້ ເພິ່ນກໍບໍ່ຢູ່ທຸກຄົນ. ໄປຍ່າງລູກຍ່າງ ຍ່າງ. ໂອ້ ກຳລັງວິດສອງພັກທຸກຄົນເອີຍ. ໂອ້ ໂອ້ ວິດຫຼັງພູແຫຼະທຸກຄົນ ວິດຫຼັງພູແຫຼະ. ໂອ້ ເມື່ອຍ ເມື່ອຍ ເມື່ອຍ. ໄປ ໄປ ລູກໄປ. ຂຶ້ນພູບາດໃດກໍຄຶ້ມບາດນັ້ນທຸກຄົນເອີຍ. ບາດຕອນຢູ່ໄຮ່ຢູ່ນາ ຊ້ຳມາແດດຄັກແດດແນ່ແທ້. ໂອ້ ຮະ ນີ້ເຫັນແດດອອກມາອີກລະ. ຄຶ້ມແລ້ວແດດ ແດດແລ້ວຄຶ້ມ ແນວນີ້ແລ່ນອອກແລ້ວ. ໄປ ໄປລູກໄປ ຍ່າງພຸ້ນແຫຼະ ຖຽງນານ້ອຍພຸ້ນແຫຼະທຸກຄົນ. ພຸ້ນແຫຼະ ເຮົາຟ້າວໄປຫ້າງແຮ້ວຫ້າງຂວາງເຮົາເນາະ ເພາະວ່າມື້ອື່ນເຊົ້າພໍໄດ້ຢາມທຸກຄົນ. ງົວ ເພິ່ນກໍມາລ້ຽງງົວ ຮອດລະດູເອົາງົວຂຶ້ນພູຂຶ້ນເຂົາເນາະທຸກຄົນ. ນີ້ ເພິ່ນກໍດີ ເພິ່ນກໍມາປ່ອຍງົວປ່ອຍໝໍເພິ່ນ. ໂອ້ ບ່ອນເພິ່ນນອນທຸກຄົນ ພຸ້ນ. ໂອ້ໂຫ ວ່າເພິ່ນມາຫາກິນບໍ່ ຫຼືມາລ້ຽງງົວເນາະ. ເພິ່ນເດ້ ພຸ້ນ. ມຸ້ງເພິ່ນ ມຸ້ງເພິ່ນກາງຢູ່ຫຼັງຫີນທຸກຄົນ. ນີ້ ອັນນີ້ເຄື່ອງຄົວເພິ່ນຫັ້ນມຸ້ງ ແຕ່ວ່າເຮົາກໍບໍ່ກ້າເຂົ້າໄປ ເພາະວ່າບໍ່ມີຄົນຢູ່ເນາະ ຢ້ານວ່າຂອງເພິ່ນຫາຍບໍ່ ຫຼືຂອງຈຳເປັນເພິ່ນມີຄ່າມີຄຸນຫາຍ ຢ້ານເພິ່ນວ່າເຮົານີ້ເຂົ້າໄປເອົາຂອງເພິ່ນເນາະ. ພີ້ງົວເພິ່ນ ອັນນີ້ກໍຄືມາຮອດດ້ານຄາ ຫຼືວ່າດ້ານຖຳແປ້ນ ດ້ານໜັງສືທຸກຄົນ ແລະຮອດດົງອະເລົາເຮົາແລ້ວນີ້. ນີ້ຂຽວໆນີ້ປ່າຊ້າງດົງເສືອເບິດ. ນາຍພານກໍອີກເຄິ່ງຊົ່ວໂມງກໍຄືຊິຮອດຖຽງນານ້ອຍຂອງນາຍພານເນາະ. ບໍ່ຮູ້ວ່າຈັກໂມງແລ້ວເນາະ ອີກເຄິ່ງຊົ່ວໂມງກໍຄືຊິຮອດຖຽງນາຍພານທຸກຄົນ. ຕອນນີ້ກຳລັງມາຮອດຖຽງແລ້ວທຸກຄົນເອີຍ ຖຽງນາເຮົາ. ໂອ້ ນ້ອງນ້ອຍນີ້ກໍເກັ່ງຂະໜາດ. ຮອດແລ້ວ ຮອດແລ້ວ. ໂອ້ ເກັ່ງ ເກັ່ງເຮີ້ຍ ເກັ່ງອີ່ຫຼີ. ໂອ້ ມີແຕ່ຮອຍງົວ ງົວມານອນນີ້ທຸກຄົນເດີ. ໂອ້ ໝຸ່ນເບິດທີບຕາລາງ. ໂອ້ ມຸ້ງ ຜ້າຫົ່ມຍັງຄືເກົ່າ. ໂອ້ ໂອ້ ເມືອ ເມືອທຸກຄົນ. ໂອ້ ມີແຮງເດ້ບາດນີ້. ຈະໄດ້ພັກຜ່ອນກ່ອນລູກ. ດຽວພໍ່ດັງໄຟກິນກາເຟກ່ອນ ຈັກໂມງລະ ເບິ່ງໂມງກ່ອນທຸກຄົນ. ໂອ້ 15 ໂມງ 15 ໂມງທຸກຄົນ 15 ໂມງ 4 ນາທີ. ອໍ 15 ໂມງ 4 ນາທີທຸກຄົນ 3 ໂມງ ແມ່ນບໍ່? 3 ໂມງ. ນາຍພານກໍຊິຂໍໂຕພັກຜ່ອນ ດັງຟືນດັງໄຟກິນກາເຟ ແລ້ວກໍຊິເອົາເຂົ້າໃຫ້ນ້ອງໝາເນາະ ແລ້ວກໍຊິໄດ້ອອກໄປຫ້າງແຮ້ວຫ້າງຂວງເຮົາແຫຼະທຸກຄົນ ເພາະວ່າແຮ້ວຂວງເຮົາບໍ່ທັນໄດ້ຫ້າງເນາະ ນາຍພານລັ່ນໄວ້ ແລ້ວກໍມີພາກສ່ວນໜຶ່ງບໍ່ໄດ້ລັ່ນ ປະມານເຈັດຫຼັງ ເພາະວ່າມັນຄ່ຳ ມື້ນັ້ນຝົນຕົກຟ້າລົງ ກໍເລີຍຍ່າງເລີຍທຸກຄົນເອີຍ ກໍເລີຍບໍ່ໄດ້ລັ່ນໄວ້ ບໍ່ຮູ້ວ່າຊິຂາດບໍ່ ຫຼືວ່າຊິທຳງານຢູ່ເນາະ. ມີແຕ່ວ່ານາຍພານຊິດັງໄຟກິນກາເຟ ແລ້ວກໍຊິພານ້ອງໝາອອກໄປຫ້າງບ່ວງຫ້າງຂວງທຸກຄົນ. ນາຍພານກໍໄດ້ຕະໄຄມາປູກເນາະທຸກຄົນ ຕະໄຄ ແລ້ວກໍຫອມບົ່ວເຮົາ ນີ້ຄືຫອມບົ່ວເຮົາ. ອີຫຍັງລູກ ພໍກ່ອນ ພໍປູກອັນນີ້ກ່ອນ ໃຫ້ພໍປູກຫອມປູກຕະໄຄກ່ອນລູກເອີຍ ຈັ່ງອອກພຸ້ນ ຢາກອອກແລ້ວບໍ່? ກິນເຂົ້າກິນນ້ຳກ່ອນຕິລູກ ກຳລັງມາຮອດ. ຫຼັງຈາກທີ່ວ່ານາຍພານໄດ້ປູກຕົ້ນຫອມເນາະ ຕົ້ນຫອມບົ່ວເຮົາ ແລ້ວກໍຕະໄຄເຮົາເນາະນີ້ ຕະໄຄເຮົານີ້ໄດ້ 10 ກໍທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນສ່ວນຫອມບົ່ວເຮົານີ້ໄດ້ 20 ທຸກຄົນ. ມັນຊິງາມຫຼືບໍ່ງາມເນາະ. ຫຼັງຈາກທີ່ວ່າປູກຜັກບົ່ວແລ້ວ ແລ້ວກໍເອົາເຂົ້າເອົານ້ຳໃຫ້ນ້ອງໝາເປັນທີ່ຮຽບຮ້ອຍ ແລ້ວກໍນາຍພານຊິອອກໄປຫ້າງແຮ້ວເດີທຸກຄົນ. ຕອນນີ້ກໍ 16 ນາລິກາແລ້ວເນາະ ອອກງານກໍ 4 ໂມງແລ້ວ ຄ່ຳແລ້ວທຸກຄົນ. ນາຍພານຊິໄປຫ້າງແຮ້ວຫ້າງຂວງ ເພາະວ່າມື້ອື່ນເຊົ້າເຮົາຈັ່ງຊິໄດ້ອອກໄປຢາມອີກເນາະທຸກຄົນ. ໝານບໍ່ໝານຕິດຕາມເບິ່ງເນາະທຸກຄົນເນາະ. ແລ້ວກໍຊິພານ້ອງໝາອອກຄົວແລ່ນເລີຍ. ບໍ່ຮູ້ວ່າແລ່ນຊິອອກຫຼືບໍ່ ຫຼືວ່ານ້ອງໝາເຮົາຊິທຳງານໄດ້ຫຼືບໍ່ເນາະມື້ນີ້ເນາະ. ລຸ້ນນຳກັນທຸກຄົນ. ໄຄ ຄ່ຳເລີຍ ໄປເລີຍ. ບໍ່ຄືກັນເດ້ທຸກຄົນ ທີ່ວ່ານາຍພານໄດ້ຈັບໄຂ່ມັນຫັ້ນເນາະ ຄິດວ່າມັນຊິບໍ່ບໍ່ເນາະ ສາມຫັ້ນເດ້ທຸກຄົນ ສາມໂຕ. ໂອ້ ຮັງເພິ່ນນີ້ ສົງໄສແມ່ນີ້ຍັງໄປຫາເຫຍື່ອມາປ້ອນເນາະ. ໄປ ໄປ ມາຮອດລວງແຮ້ວນາຍພານແລ້ວເນາະ ນາຍພານຊິຫາງ ນາຍພານຊິຫາງແຮ້ວກັນທຸກຄົນ. ນາຍພານກະຫາງແລ້ວເນາະນີ້ເນາະ ນາຍພານຊິຫາງໄປເລື້ອຍໆເນາະ. ທຳມະຊາດບ້ານເຮົາ ພູນ້ຳເຕົ້າ ພູນ້ຳເຕົ້າ ເມືອງທ່າປາງທອງ ຖືວ່າໝອກໆ ແມ່ນເມືອງທ່າປາງທອງເບິດທຸກຄົນເລີຍ. ພູນ້ຳເຕົ້າ ຈ້າຍເຊບັ້ງນວນ. ລວງທີ່ວ່ານາຍພານບໍ່ໄດ້ລັ່ນເນາະ ກະຍັງບໍ່ໄດ້ລັ່ນຄືເກົ່າທຸກຄົນ. ນີ້ຄັນແຮ້ວນາຍພານ ຍັງໂກ່ງຄືເກົ່າ ສະແດງວ່າບໍ່ມີແນວທ່ຽວທຸກຄົນ. ນີ້ ອີກຫຼັງໜຶ່ງ ບໍ່ມີແນວທ່ຽວ ຍັງເບິດສາມ. ນີ້ກະຫຼັງໜຶ່ງ ນີ້ກະຍັງ ນາຍພານກະຊິເລາະພານ້ອງໝາເລາະໄປລຳກະຕິນ ໄປຫາງຢູ່ລຳກະຕິນເນາະ ເລາະໄປຂົວແລ່ນໄປເລື້ອຍໆທຸກຄົນເອີຍ. ໝານບໍ່ໝານກະວ່າບໍ່ໄດ້ແລ້ວ. ນ້ອຍ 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 ນ້ອຍ. ໃຊ່ແລ້ວເນາະ ນ້ອຍ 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 ນ້ອຍ. ເຫັນຫຍັງບໍ່? ຂວດບໍ່ ຫຼື ຮ້ອງຫຍັງ? ເຄືອມາບໍ່ໄດ້. ມາ ມາລູກ ມາ ມາ. ໂອ້ຍ ຕາຫິບາບ ອັນໃດຈັ່ງແລ່ນນຳກົ້ນພໍ່. ໄປລູກໄປ ຂອງເຄືອ. ຮອດລວງແຮ້ວເຮົາແລ້ວທຸກຄົນ. ນີ້ ນາຍພານຊິໄດ້ຫາງ ເດີນຫາງແຮ້ວກ່ອນທຸກຄົນເດີ. ຄ່ຳລະ. ນີ້ ລວງແຮ້ວຂອງນາຍພານ. ນາຍພານກະຫາງແຮ້ວຄັ້ງລວງສຸດທ້າຍເລີຍເນາະທຸກຄົນ. ຈົນຄ່ຳ ນີ້ຫາງແລ້ວລະ. ໂອ້ຍ ໂອ້ຍ ຈົນຄ່ຳທຸກຄົນ. ເມື່ອກີ້ກະຫາງບໍ່ທັນໄດ້ແລ້ວຊ້ຳ ຖືກນ້ອງໝາ ໝານ້ອຍໆຫັ້ນ ເພິ່ນບໍ່ເຄີຍ ເພິ່ນບໍ່ເຄີຍມາ ບໍ່ເຄີຍເຫັນເນາະ ກະເລີຍຖືກເພິ່ນ. ໄປ ນາຍພານກະຊິເລາະໄປເລື້ອຍໆ ຄ່ຳແລ້ວ ເພື່ອວ່າແລ່ນອອກຄ່ຳເນາະທຸກຄົນ. ນ້ອຍ ໃສແລ້ວ ຖືກແຮ້ວແລ້ວຄຽດແລ້ວບໍ່? ກົບໄປໃສແລ້ວ ຫາຄືບໍ່ເຫັນ. ນ້ອຍ. ຫັ້ນເດ ມາ ຖືກແຮ້ວບໍ່ເຮີ້ຍ ແຮ້ວຍັກຄໍເພິ່ນນັ້ນ. ອັນແຫຼະ ຢູ່ດີບໍ່ຊ່າງຢູ່ໄປໝົດແຮ້ວເນາະ. ເຮົາຊິເລາະລຳກະຕິນໄປເລື້ອຍໆ ຄ່ຳກະໃສກະໄຕ່ຕາຢູ່ຫັ້ນທຸກຄົນ. ຄ່ຳແລ້ວທຸກຄົນ ບໍ່ທັນໄດ້ໝານຫຍັງ ພໍດີນ້ອງມາເຮົາກໍບໍ່ທັນໄດ້ໄລ່ຫຍັງ ບໍ່ທັນໄດ້ພໍ້ຫຍັງທຸກຄົນເອີຍ. ເລາະໄປເລື້ອຍໆພຸ້ນແຫຼະ ຄ່ຳໃສໄຕ່ຕາຢູ່ຫັ້ນທຸກຄົນ. ທຸກຄົນ ນາຍພານເຫັນກະທາງ ໂອ້ ຕອນນີ້ຢູ່ລຳກະຕິນເນາະ ນັ້ນທຸກຄົນ ກະທາງ ຈະໄດ້ເນາະ ຊິເອົາໄດ້ເນາະ ຄ້ອງບໍ່ ຄ້ອງກໍໂດດບໍ່ຈັກເລີຍ. ນີ້ ກົກໄມ້ ນາຍພານຊິຫາວິທີຄ້ອງລອງເບິ່ງເນາະ ໄດ້ບໍ່ໄດ້ກໍວ່າບໍ່ເປັນເນາະທຸກຄົນເນາະ. ຖ້າຄ້ອງບໍ່ໄດ້ຊ້ຳທຸກຄົນເດີ ໂດດລົງນ້ຳແລ້ວ ໂອ້ ເອົາເດ້. ຫາເລາະໃໝ່ໄປເລື້ອຍໆ. ອຸ້ຍ ຮອຍຊ້າງທຸກຄົນ ໂອ້ ຊ້າງລົງມາລຳກະຕິນແຫຼະທຸກຄົນເອີຍ. ສົງໄສພານແອນີ້ແຫຼະ ປົບຊ້າງໃນລຳກະຕິນນີ້ບໍ່ຈັກ. ໂອ້ ເປັນເຕີເລີຍ. ເປັນຮອຍມັນຢຽບເນາະ. ໂອ້ໂຫ ມັນຊິຢູ່ຈຸດໃດເດບາດນີ້ ໄປນີ້ໂຄມກັນກໍບໍ່ຈັກເນາະ. ໂອ້ໂຫ ທາງມັນລົງ ນີ້ ຮອຍມັນ. ສົງໄສພານແອປົບຊ້າງໃນນີ້ແລ້ວ ນີ້. ໂອ້ ຮອຍມັນເຖີລົງພຸ້ນ ນີ້ທຸກຄົນ ນີ້ ຮອຍເພິ່ນສະໄຫຼລົງເນາະ. ໂພດ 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 ຊ້າງຄູ່ໜຶ່ງ. ສ່ຽງໄປເບິ່ງ ຄັນພໍ້ກໍແມ່ນ ຈັກໃຜເປັນໃຜແຫຼະທຸກຄົນເດີ. ຈັກຊ້າງຊິປົບນາຍພານ ຈັກນາຍພານຊິປົບຊ້າງລະບາດນີ້. ລຸ້ນເບິ່ງ ຮອຍຈະເຖີລົງມາເລີຍ. ນີ້ ຮອຍຫຍັງກະດັກກະດໍ. ບໍ່ໄດ້ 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 ຢ້ານພໍ້ກັນກັບຊ້າງ ຢ້ານໄປຈະເອກັນ ເຮັດຈັ່ງໃດເດບາດນີ້ ກາງຄ່ຳກາງຄືນຊັ້ນເນາະ. ໂອ້ ຫາວິທີອອກກ່ອນທຸກຄົນເອີຍ. ໄດ້ເຮົາມາປ່າຊ້າງດົງເສືອເນາະ ບໍ່ພໍ້ແນວໜຶ່ງກໍແນວໜຶ່ງແລ້ວແນວ. ໂອ້ ຊິໄດ້ປົບໄປແຫຼະ ປົບຊ້າງກ່ອນທຸກຄົນ. ການປົບຊ້າງນີ້ກໍບໍ່ທຳມະດາໃດທຸກຄົນເດີ ເພາະວ່າຊ້າງຊິໄລ່ນ້ອງໝາເນາະ ນ້ອງໝາກໍແລ່ນມາຫາຜູ້ເຈົ້ານີ້ແຫຼະ ນ້ອງໝາກໍແລ່ນມາຫາຄົນບາດນີ້. ບໍ່ຮູ້ວ່າຊິປົບກັນຈັ່ງໃດ ຂວັນຍັງຫາຍເລີຍ ເຫັນຮອຍ ຕັ້ງແຕ່ພານແອເພິ່ນ ພານແອຄົນເດີນປ່າປົບກໍພໍແຮງນະ. ໂອ້ ບໍ່ໄດ້ ບໍ່ໄດ້ ຂຶ້ນແຕ່ລຳກະຕິນກ່ອນທຸກຄົນ. ພຸ້ນແຫຼະ ຊິເລາະເມືອຖຽງນານ້ອຍພຸ້ນ. ໝານບໍ່ໝານກໍວ່າບໍ່ເປັນແຫຼະ ບໍ່ໄດ້ເຍືອງກະຖາງຊ້ຳ. ປົບ ປົບ ປົບນ້ອຍ ປົບ. ໜີ ໜີນ້ອຍ ໜີ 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 ໜີຊ້າງເດ້. ປົບບໍ່ລອດ ໜີບໍ່ລອດເດ້ນີ້ ໜີບໍ່ລອດໜຶ່ງ. ຫ້ວຍ ຈັກໃຜຊິເປັນໃຜແລ້ວບາດນີ້. ໂອ້ຍ ເລາະເມືອຖຽງນານ້ອຍເຮົາພຸ້ນແຫຼະ. ໜີຊ້າງກ່ອນທຸກຄົນເດີ. ເບິ່ງຮອຍເນາະທຸກຄົນ. ໂອ້ ເບິ່ງເດີນາຍພານຊິຄືບ ໜຶ່ງຄືບ ສອງຄືບ ສາມຄືບທຸກຄົນ. ໂອ້ ຮອຍຫຍັງກະດັກກະດໍວະ. ໂອ້ ຕົກເລີງຢູ່. ໂອ້ ບໍ່ມີກະຈິດກະໃຈຊິເຍືອງແລ້ວແນວນີ້ ບໍ່ມີກະຈິດກະໃຈຊິໄຕ້ຕາແຫຼະທຸກຄົນເດີ. ໂອ້ ຄັນວ່າບໍ່ເຫັນຮອຍເຫັນຫຍັງກໍ ເຮົາກໍທຸ່ນທ່ຽງໄປເນາະ ຈິດໃຈເຮົາກໍເດ້. ໂອ້ ເບິ່ງຊິຍິງເຂົ້າໂຕນີ້. ວ້າຍ ມາຮອດຖຽງແລ້ວທຸກຄົນເອີຍ ບາດນີ້. ໂອ້ຍ ນ້ອງໝາເຮົາ. ໂອ້ ເມື່ອຍ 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 ບໍ່ພໍຫຍັງ ເຫັນກະຖາງໂຕດຽວກໍຄອງບໍ່ໄດ້ຊ້ຳ ໂດດລົງນ້ຳກະຕິນທຸກຄົນ. ໂອ້ ເມື່ອຍປົບຊ້າງ ວ່າຊິເລາະໄປເລື້ອຍໆ ເຫັນຮອຍຊ້າງບໍ່ໝັ້ນໃຈເນາະ ໃຈບໍ່ທຸ່ນບໍ່ທ່ຽງ ໜີກ່ອນວ່າ.